ນ້ອງລາຕີເຫັນແລ້ວ. ເຫັນແລ້ວ ເຫັນແລ້ວ. ຈັກໂຕຫະ? ສອງ. ມັນຢູ່ພື້ນໃບໄມ້ເນາະ. ນີ້ ມັນຢູ່ແບບນີ້ເລີຍ ຖ້າເບິ່ງບໍ່ຄັກນີ້ຊິບໍ່ເຫັນເລີຍ. ມັນຫ້ອຍຢູ່ເນາະ. ແມ່ນ. ນ້ອງລາຕີ ຢ່າຕີ ຢ່າຕີ. ບົ້ງບໍ່? ປາດ ຕົວເຕັມເສື້ອເລີຍ. ເກັບອອກມາກໍເປັນບົ້ງຫັ້ນເດ້. ເອົາເມືອຂົ້ວເດີ ມາເລາະເບິ່ງພີ່ນ້ອງເອີຍ ຖ້າວ່າມາແຕ່ເຊົ້າຫັ້ນໄດ້ ອັນນີ້ສວຍເລີຍ. ໂດຍ ກາບສະບາຍດີ ສະບາຍດີເດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ພີ່ນ້ອງມາປ່າເນາະ ພີ່ນ້ອງ ມື້ນີ້ມາປ່າ ແມ່ນ ຕົ້ນຜັກຂີ້ເຫຼັກພີ່ນ້ອງ ເປັນເດີ່ນນີ້ແຫຼະເນາະ ໝ່ອງເຄີຍມາກັບແມ່ເຖົ້າເພິ່ນຫັ້ນແຫຼະພີ່ນ້ອງ ແມ່ເຖົ້າເພິ່ນມາເກັບອັນຜັກຂີ້ເຫຼັກຫັ້ນແຫຼະເນາະ. ແມ່ນ. ມັນເປັນອັນນັ້ນແຫຼະພີ່ນ້ອງ ມາບາດນີ້ກະເປັນ ບົ້ງ. ເປັນໂຕບົ້ງຫັ້ນນະ ມັນກາຍເປັນດັກແດ້ເນາະພີ່ນ້ອງ ຝັ່ງໄທເພິ່ນກະຊິເອີ້ນວ່າໜອນຜີເສື້ອເນາະ. ທາງອ້າຍເກັ່ງເຄີຍກິນຢູ່ບໍ່? ບໍ່ ບໍ່ເຄີຍກິນເລີຍ. ບໍ່ເຄີຍກິນບໍ່ນີ້? ແມ່ນ ເຄີຍເຫັນ. ຄັ້ງແລກແມ່ນບໍ່? ຄັ້ງແລກ. ພີ່ນ້ອງເພິ່ນບໍ່ເຄີຍກິນເນາະ ເພາະວ່າຖ້າ ຄັ້ງແລກທີ່ໄດ້ມາຫາເລີຍ. ແມ່ນ ບ້ານເພິ່ນກໍອາດຈະບໍ່ຄ່ອຍ ມີຄືກັນ ແຕ່ວ່າ ມີບໍ່? ມັນກິນບໍ່ຄືກັນ ບໍ່ເຄີຍກິນ. ແບບວ່າທາງບ້ານເພິ່ນນະ ແບບບໍ່ຄ່ອຍມີຄົນກິນເນາະ ກໍເລີຍບໍ່ໄດ້ກິນພີ່ນ້ອງ. ມື້ນີ້ແຫຼະພີ່ນ້ອງຊິມາລອງເບິ່ງເນາະ. ບໍ່ໄດ້ຢ້ານບົ້ງບໍ່? ລົມກໍໄດ້. ຢ້ານບົ້ງຢູ່ບໍ່? ບົ້ງຫັ້ນບໍ່? ບໍ່ ບໍ່. ເດ້ພີ່ນ້ອງຖືຄຸມາເນາະ ຈັກວ່າປົບຫຼືບໍ່ຈັກ ເຫັນຄຸໃຫຍ່ນີ້. ອັນເຫັນປ້ານາງກໍມາເດ້ພີ່ນ້ອງ ເພິ່ນຢູ່ທາງສົ້ນພຸ້ນແຫຼະເນາະ ເຫັນແຕ່ຫົວເພິ່ນແວບໆຢູ່ ງຽບໆເນາະ ຈັກວ່າໄດ້ຫຼາຍຫຼືບໍ່ຈັກ. ເພິ່ນຢູ່ໄກໝູ່ໄດ໋. ບົ້ງມັນຍັງບໍ່ທັນເປັນຫຼາຍພີ່ນ້ອງ ມີຢູ່ ແຕ່ວ່າມັນຍັງອ່ອນເນາະ ກໍເລີຍຊິມາລອງເກັບເບິ່ງ. ເບິ່ງໃບໄມ້ ຄືຫ້ຽນບໍ່ລະ. ໄປຫາເລາະເບິ່ງກ່ອນວ່າຊິໄດ້ຫຼືບໍ່ເນາະພີ່ນ້ອງ. ມື້ນີ້ກະ ປົກກະຕິກະແຕ່ເກົ່າກໍເຄີຍເກັບໄດ໋ ເຈົ້າອາດຈະບໍ່ເຫັນ ທາງບ້ານໄຊບຸນເນາະພີ່ນ້ອງ ເຄີຍເຮັດຄລິບຢູ່ແຕ່ເກົ່າ ກະໄດ້ພໍກິນ ແຕ່ເກົ່າກໍຂົ້ວກິນເນາະ. ໄປພີ່ນ້ອງ ຈັ່ງໃດກະໄປເບິ່ງນຳກັນເນາະວ່າຊິໄດ້ຫຼືບໍ່ເນາະ. ໂດຍ ໂດຍ ໄປ. ປາດ ໃບຫ້ຽນເບິດເນາະແຖວນີ້ ໃບຈົນບໍ່ມີ ຜັກຂີ້ເຫຼັກກໍໄດ້ ເຫັນບໍ່? ເຫັນຢູ່. ມັນຊິໄດ້ ມັນກຳລັງອັນນັ້ນໄດ໋ເດ້ ມັນກຳລັງລອກອອກ ເປັນແບບ ນີ້ ເດ້ເນາະ ສາຍໆ ມັນບໍ່ເປັນບົ້ງບໍ່? ມັນແດດແຮງພຸ້ນ ມັນຈັ່ງເປັນ. ແລ້ວສ່ຳນີ້ກໍຮ້ອນປານຫຍັງແລ້ວນີ້ ມາພັດມາ ມາສາຍ ມາເຊົ້າໂພດເນາະ. ບໍ່ແມ່ນ 9 ໂມງແລ້ວບໍ່? ເກືອບແລ້ວເນາະ. ມາສາຍອີ່ຫຼີຊະ ຈຳພໍຈັກມືນຕາກໍບໍ່ຂຶ້ນ ມັນແດດໂພດ. ມັນແດດແລ້ວຄົນເມື່ອຍ ບໍ່ໄດ້ນັ່ງເລີຍ ຈັກໜ້ອຍກໍເມື່ອຍ ແຕກເບິດເລີຍ. ປ້ານາງໄດ້ຢູ່ບໍ່ເນາະ ທີ່ງຽບໆນີ້? ພຸ້ນ ເຂົ້າໄປເບິ່ງດູ. ອ້າວ ເອົາໄປ ເອົາເມືອເຮືອນມັນກໍເປັນໄດ໋ ແຕ່ວ່າມັນແຕກໝົດເລີຍ ມັນແຕກໝົດເລີຍ. ມັນ ຖ້າແຕ່ເກົ່າຢູ່ບ້ານກໍເກັບຢູ່. ໝວກກໍພາກັນໃສ່ເນາະ. ໂອ້ຍ ເພິ່ນທົນແຫຼະ ທົນຝົນ. ໄປຫາ ໄປທາງປ້ານາງພຸ້ນປະ. ໄປຍ່າງກ່ອນ. ປ້ານາງນີ້ຈັກຢູ່ຫວ່າງໃດ ບໍ່ອອກຈາກພຸ້ມເລີຍ. ງຽບໆຢູ່ເດ້. ໂອ້ ໂອ້ ມີບໍ່? ມີແຕ່ບົ້ງຫັ້ນແຫຼະ. ຂ້ອຍມາແຕ່ເປັນດອກ ຂອງເອື້ອຍຢູ່ຫວ່າງໃດບໍ່? ອໍ ພາກັນມານັ່ງເຊົາຮົ່ມລະ ເສຍຂີ້ເສຍຄວາຍຫັ້ນລະບັດນີ້. ສະບາຍດີ. ສະບາຍດີເດີ. ປາດ ມີແຕ່ບົ້ງ. ປາດ ຕົວເຄິ່ງຄຸ ແບບເພິ່ນເອົາອັນນັ້ນນຳ. ມື້ເຊົ້ານີ້ວ່າມາແຕ່ເຊົ້າ ແລ້ວມັນບໍ່ແດດ ມັນມີແຕ່ບົ້ງ ອັນນີ້ກໍເລີຍເກັບເອົາບົ້ງ. ເພິ່ນມາແຕ່ເຊົ້າໆ ພີ່ນ້ອງ. ແມ່ນ. ຕອນແລກກໍບໍ່ໄດ້ຮູ້ເນາະ ເຫັນແມ່ເຖົ້າມາເກັບ ລາວອາດຈະບໍ່ເຫັນຮູ້ ເຫັນໄດ້ໜ້ອຍດຽວນະ. ແມ່ນ ຕອນລາວມາມັນກໍຍັງບໍ່ແດດ ກໍມາພ້ອມກັນ. ໂຕອ່ອນໆເລີຍ ແຕກ ຝາກອັນນີ້ເນາະ. ຫາກະບອກ ໄປຫາປ້ານາງກ່ອນ. ຖືວ່າປ້ານາງເຮົາໄດ້ຫຼາຍຢູ່ຈ້ະ. ປາດ ໄດ້ຫຼາຍແຕ່ໃບຕອງນະ ດັກແດ້ນະບໍ່ໄດ້. ໂອ້ ນ້ອງລາຕີເຫັນແລ້ວ. ເຫັນແລ້ວ ເຫັນແລ້ວ. ຈັກໂຕຫະ? ສອງ. ມັນຢູ່ພື້ນໃບໄມ້ເນາະ. ນີ້ ມັນຢູ່ແບບນີ້ເລີຍ ຖ້າເບິ່ງບໍ່ຄັກນີ້ຊິບໍ່ເຫັນເລີຍ. ມັນຫ້ອຍຢູ່ເນາະ. ແມ່ນ. ເຫັນບໍ່? ບໍ່ມີ ຕ້ອງເບິ່ງຄັກໆແລ້ວຈັ່ງເຫັນ ກັບໃບຕົວໃດມັນຫ້ຽນໆ ມັນຈັ່ງມີ. ປາ ບົ້ງໃນຂານະ ບໍ່ຢ້ານບົ້ງມາເຕັມຂາ. ບໍ່ໄດ້ຢ້ານບົ້ງອັນນີ້ ສອງຂາ ຈັບຂາແຕ່ໂປດຢູ່ສອງຂາ. ເອົາເບິ່ງ ເຂົ້າມາບົ້ງ ປ້າ ມື້ນີ້ບົ້ງນະ ມີແຕ່ບົ້ງພີ່ນ້ອງ ບໍ່ໄດ້ມີດັກແດ້ເນາະ ດັກແດ້ ມີແຕ່ບົ້ງ ຫ້ອຍແຕ່ປຸດຕະໂປດ. ອ້າວ ຢູ່ສູງພຸ້ນ ໄອ້ເກັ່ງຄົນຫຼໍ່ເອີຍ ເກັ່ງຄົນຫຼໍ່ ຄົນຫຼໍ່ແລ້ວບາດ ຢູ່ສູງ ຊິຄຸບ ນີ້ເອົາພີ້ ປາດໂອ້ຍ ເວົ້າແຕ່ໝູ່ເນາະ ລືມແນມເບິ່ງຂາຜູ້ເຈົ້າ ເອີ ນັ້ນແຫຼະ ປ້າ ກັບກ້ານນີ້ຂາຜູ້ເຈົ້າ ນີ້ພີ່ນ້ອງ ມັນຢູ່ໃນໃບອັນນີ້ແຫຼະເນາະ ມັນຊິກວບ ສອງໂຕ ກວບຢູ່ພື້ນ ເຫັນຢູ່ບໍ່? ເຫັນ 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 ຫາກຈັບໄວໂພດ ສັ່ນມຶນໆ ເຈົ້າ ເບິ່ງ ເຫັນບໍ່? ບອກໃຫ້ຈັບດີໆ ປາດໂທ້ ໄດ້ຢູ່ ແຕ່ມັນກໍບໍ່ຫຼາຍ ມັນຍັງບໍ່ໄດ້ ເອີ ໂລມັນຍັງບໍ່ ມັນມີໄດ໋ ແຕ່ວ່າເຮົາມາຫາຊ່ວງແດດ ແມ່ນ ຫຼືວ່າແລງໆພຸ້ນບໍ່? ມັນຕ້ອງຕອນແລງ ປາດ ນ້ອງ ຢ່າຕີ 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 ປາດ ຕົວເຕັມເສື້ອເລີຍ ເກັບອອກມັນຊິຖືກເສື້ອ ໜຶ່ງ ມັນບໍ່ຫຼອນນະ ສອງ ເບິ່ງ ຢ່າຕີຕິ ສາມ ສີ່ ມາຫາເກັບດັກແດ້ ໄດ້ແຕ່ບົ້ງ ຫ້າໂຕ ປາດ ເອົາ ຜູ້ຢ້ານບົ້ງນີ້ແລ່ນແລ້ວ ປາລາກເບິດແຖວນີ້ ພະຍາດນະບໍ່ມາດອກຈ້າ ມີຢູ່ແລ້ວ ແຕ່ມັນຂຽວຄືກັບອັນໃບໄມ້ເລີຍ ມັນຊິຢູ່ພື້ນເນາະ ໃຊ່ ເນີ້ຍ ດູ ດູ ໃສ ເບິ່ງ ເບິ່ງ ເອີ ເປັນອັນນັ້ນເນາະ ແມ່ນແລ້ວ ມັນຮັງໃຫຍ່ສ່ຳນີ້ລະວ່າເນາະ ຫຼືວ່າໃຫຍ່ກວ່ານີ້ກໍມີ? ໂອ້ ໂຕໃຫຍ່ກວ່ານີ້ກໍມີ ເປັນນຳບົ້ງໃຫຍ່ບົ້ງນ້ອຍບໍ່? ແມ່ນ ໂຕໃດບົ້ງໃຫຍ່ມັນກໍໃຫຍ່ ເອີ ຕົກຫຼຸມແລ້ວບາດນີ້ ເອົາໄປເຮັດແນວໃດ ກ່ຽວລະ? ຂົ້ວລະຫວາ ບໍ່ເຄີຍ ຂົ້ວ ບໍ່ຮູ້ຊິບອກ ບໍ່ເຄີຍດະ ມາແກງກິນກໍໄດ້ ແກງໃສ່ອັນ ເຄີຍແຕ່ເກັບໂຕເປັນບົ້ງນີ້ໄປສຽບເບັດ ເພາະວ່າຫາແຕ່ກິນແນວນັ້ນໄດ໋ ເກັບໂຕເປັນບົ້ງນີ້ໄປສຽບເບັດ ແລ້ວປາມັນຊິກິນ ກັບປາປາກປາຫຍັງ ຍາມນີ້ແຫຼະ ໃບມະກອກ ຕົ້ນມະກອກບໍ່? ແມ່ນ ກິນກັບລາບນົກຂຸມ ໄປ ໃສ ຄືໄດ້ຍິນສຽງຫຸ່ມໆ ຢູ່ທາງໃດ? ໂອ້ຍ ທາງໃນພຸ້ນລະເພິ່ນນະ ລຶກລັບເລີຍ ແຮ່ງຢາກເຫັນ ຂອງແທ້ເນາະ ເບິ່ງກ່ອນເດີ ໃສ ເຫັນບໍ່? ໄດ້ຢູ່ ມັນຂຽວຄືກັບໃບໄມ້ເນາະ ຜູ້ໃດຕາບໍ່ດີກໍບໍ່ໄດ້ເຫັນໄດ໋ ແມ່ເຖົ້າຍັງໄດ້ໜ້ອຍດຽວລະເມືອນະ ໂອ້ຍ ພຸ້ນ ໄດ້ຍິນແຕ່ສຽງພຸ້ນ ຢູ່ພຸ້ນ ພຸ້ນ ເວົ້າຕະຫຼອດເນາະ ແຕ່ບໍ່ເຫັນຄົນ ເຫັນຄົນບໍ່ເຫັນ ໄດ້ຍິນແຕ່ສຽງຫຸ່ມໆ ຢູ່ປ່າ ເຂົ້າໄປພຸ້ນ ໂອ້ ທາງຫຼັງລາວມີທາງຢູ່ຕິ ພຸ້ນ ບໍ່ ມາທາງນີ້ໄດ້ ມັນໂຄ້ງກວ່າລະຕິ ແມ່ນ ມັນກໍຜູກຄໍກໍສີມັນແລ້ວ ມັນກໍເປັນດັກແດ້ ບຸເຂົ້າມາເຫັນແລ້ວບາດນີ້ ອໍ ເຕັມຕາ ຫາກໍເຫັນ ເຄືອຂອງຂາ ສະບາຍດີ ປາໂທ້ ບູປ່າບູດົງ ເຄືອຂອງຂາປະນາງໄປຫານັ້ນໄດ້ ໄປຫາມາໄດ້ ໄດ້ຫຼາຍລະງຽບແດ່ເພິ່ນນະ ປ້າ ປ້າ ດັກຢູ່ຜູ້ດຽວ ເດັດເລີຍ ເດັດເລີຍ ເຂົາເຈົ້ານະຊິເມືອຕາກແລ້ວ ເດ້ ເຫັນຢູ່ບໍ່ເລີຍ ເຫັນ ເອົາໝວກອອກກ່ອນ ມາຫົ່ມເລີຍ ປ້າ ພີ່ນ້ອງ ປະນາງ ໄດ້ຫຼາຍແທ້ ເຂົາເຈົ້າເກັບແນວນີ້ເນາະ ຈະມາແຕ່ຈັກໂມງ? ມັນກໍສວຍເຕີບແລ້ວ ແຖວບ້ານໜອງຜືຈົນເມືອ ເຮັດໄດ້ແນ່ໆ ມັນກຳລັງຜູກຄໍຕາຍ ຄັນແບບນີ້ເອົາໄປມັນກໍເປັນແລ້ວວ່າແມ່ນບໍ່? ເມື່ອແລ້ວມັນກໍແຕກເປັນ ທ້ອງມັນແຕກ ໂທລະສັບເຈົ້າບໍ່? ຢ່າບອກວ່າພວກນະຊວນເມືອວະ ຂອງເຈົ້າຫັ້ນແຫຼະ ໄວ້ໃນດວງ ໃນຄໍເຈົ້າ ໃສ່ຢູ່ພີ່ນ້ອງ ມາເບິ່ງອັນນອນຜີເສື້ອປານາງເນາະພີ່ນ້ອງ ດັກແດ້ຫັ້ນແຫຼະ ເພິ່ນກໍໄດ້ຫຼາຍເຕີບແລ້ວ ບໍ່ໄດ້ເຂົ້າປ່າ ມື້ນີ້ແບບວ່າໄປໃສບໍ່? ໄປເກັບພືດໃຫ້ຂ້ອຍແດ່ ຂ້ອຍເອົາອອກມາໃສ່ ບໍ່ໄດ້ໄປໃສແລ້ວ ວ່າຊິໄປຫາອັນ ໄປວຽກໜ້ອຍໜຶ່ງ ແລ້ວກໍມາ ບໍ່ມີຜູ້ຂັບລົດໄຖ ຕະແຫຼກ ເກັບແນວນີ້ເນາະ ໄປເລີຍ ນີ້ໆ ເດ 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 ອັນລາຕີມັນກຳລັງຊິແຕກ ນີ້ເດ ເດ ເປັນແນວນັ້ນເນາະ ແບບນີ້ແຫຼະພີ່ນ້ອງ ແຕ່ເກົ່ານະຢູ່ບ້ານໄຊບຸນເນາະ ຫຼາຍເດ້ພີ່ນ້ອງ ບັດນີ້ຫາມັນແບບ ເພິ່ນດຸດອີ່ຫຍັງແລ້ວມັນເບິດ ມັນແຕກແລ້ວມັນຊິເປັນຫຍັງບັດ ແຕກແລ້ວກໍເປັນດັກແດ້ ມັນກໍຊິເປັນໂຕແນວນີ້ເລີຍ ແຕ່ວ່າຈາກດັກແດ້ຊິໄປເປັນຫຍັງ ແມງກະເບືອ ເປັນກະເບືອ ເອີ ແມງກະເບືອບິນວັບໆ ເຮົາໄປຄິດວ່າແບບມີແນວມາເປັນແຫຼະ ມັນຊິເປັນບົ້ງຕໍ່ໄດ໋ ເປັນຫອຍນີ້ນະ ບັດນີ້ກະແມງກະເບືອ ແລ້ວກະໄປຂີ້ໃສ່ໃບໄມ້ອີກ ມັນກະເປັນໜອນອອກມາ ກະເປັນບົ້ງຫັ້ນເດ້. ເອົາເມືອຂົ້ວເດີ ມາເລາະເບິ່ງພີ່ນ້ອງເອີຍ ຖ້າວ່າມາແຕ່ເຊົ້າຫັ້ນໄດ້ ອັນນີ້ສວຍເລີຍ. ໂອ້ຍ ຖ້າບ້ານໜອງຜືເມືອເທົ່າໃດໂລດແລ້ວ. ມາເບິ່ງແຕ່ມື້ກ່ອນໆ ຜູ້ເຮົາຄິດວ່າອັນມັນຍັງບໍ່ເປັນແລ້ວກໍໄດ້. ຂ້ອຍກໍມາເບິ່ງມື້ວານນີ້ ມາແຕ່ຕັດຟືນ ຂ້ອຍເລີຍມາແວ່ ກຳລັງມັນອັນນັ້ນວະ ໄດ້ມາຮອດແຖວບ້ານໜອງຜືເຕັມຢູ່ແຖວ. ຄັນແມ່ນໃຫ້ເຮົາມາເກັບນີ້ ເຮົາຊິເກັບນັ້ນໄດ໋ ເອົາເປັນໂຕເປັນໂຕໂລດໄດ໋ ໝຸ່ນເບິດ. ມັນແຕກ ເປັນໂຕນະ ມັນແຕກ ມັນຕ້ອງມາເກັບຢູ່ເຮືອນ. ອັນນີ້ ເຮົາບໍ່ເຄີຍເກັບ ແລ້ວກໍເລີຍເອົາອອກກ່ອນ. ແມ່ນ ປາຕິໂຕ ເພິ່ນຫາກະເຫັນນະນີ້ ຢູ່ບ້ານເພິ່ນກໍມີ ແຕ່ວ່າບໍ່ມີໃຜກິນເພິ່ນວ່າ. ກໍຄືເຮົາກິນອັນນາງອັນນັ້ນແຫຼະ. ນາງຫຍັງ? ອີຫຍັງກໍເຂົາເຈົ້າເຮັດໄໝຫະ? ມ່ອນບໍ່? ມ່ອນ ກໍແບບນັ້ນແຫຼະ ມັນໆ ແບບຊັ້ນແຫຼະ. ແຊບເລີຍ ອັນເຮົາຂົ້ວໜ້ອຍໜຶ່ງ ແລ້ວກໍເອົານ້ຳມັນລົງໄປ ຖ້າຢາກໃຫ້ກອບນະ. ເຂົາເຈົ້າຂາຍນີ້ຈານລະ 20,000 ພຸ້ນເດີ. ບຸນບັນທາດເນາະ ແຮງແພງ. ຄົນມາເກັບຫຼາຍໆ ພີ່ນ້ອງ ໃຜກໍເມືອແລ້ວບັດນີ້. ເມືອແຫຼະ ປານນັ້ນກໍຍັງຊິເມືອແຫຼະ. ຮູ້ແຕ່ວ່າດັກແດ້ ເຮົາໂລດບໍ່ເຄີຍກິນ. ແມ່ນ. ເຮົານະເຄີຍແຕ່ມາຫາບົ້ງມັນໃນກົກຜັກຂີ້ເຫຼັກນະ ໄປສຽບເບັດ. ແລ່ນປານະກິນຢູ່ບໍ່? ກິນ. ຍາມນີ້ແຫຼະໃສ່ເບັດນະ. ແຮງຄັກເລີຍເນາະ ແບບ ໃສ່ເບັດຫຼາຍໂມງ ຍາມນີ້ເຂົາເຈົ້າໃສ່ຢູ່ ເຮົາບໍ່ໄດ້ເມືອບ້ານ ຄາວຽກ. ຍາມນີ້ ວັນທິດມື້ນີ້ຢຸດບໍ່? ແມ່ນ. ມື້ດຽວນີ້ແຫຼະ. ຢຸດມື້ດຽວນີ້ແຫຼະ. ປົກກະຕິກໍບາງມື້ກໍດົນໆເນາະ ແຕ່ຊິໄດ້ພັກສອງມື້ນະ. ສຽງຫຍັງເລີຍ? ມ່ວງຫຼົ່ນ. ມ່ວງກໍເລີ່ມເບິດແລ້ວເດ້ເນາະ ແຕ່ເກົ່າຫຼາຍນີ້ມາ. ໂອ້ຍ ເຂົາມາມື້ວານນີ້ຂັບຂີ້ດິນຢູ່ ຈັກຜູ້ໃດມາເກັບເອົາ ແປນຢູ່. ເຂົາເຈົ້າງົວບໍ່ຈັກກິນ. ບໍ່ ງົວກໍຕ້ອງເຫັນແຫຼະ ໃນມັນເນາະ. ໃນກໍບໍ່ມີ ເຂົາກໍເລີຍ ຫາຍຫາຫາຍຕາ ພີ່ນ້ອງເພິ່ນຍັງບໍ່ໄດ້ເຫັນເດ້ ເຮົາກໍເຫັນນີ້ແຫຼະ ກັບຢູ່ເຕົາຖ່ານເພິ່ນນະ. ໂອ້ຍ ລາຕີເອີຍ ດອງເຈົ້າມື້ນັ້ນຫາກ ຂ້ອຍຊິໄປຢູ່ດອກ ໄມ້ລຳກຽງກິນຂ້ອຍ. ໜ້າຕາໂຕ ເພິ່ນເວົ້າຢູ່ພີ່ນ້ອງວ່າ ໄມ້ລຳກຽງກິນແລ້ວບໍ່ກ້າໄປວ່າ. ບໍ່ໄປແລ້ວເນາະ ໄປຫາໝູ່ວ່າຊິເກົາຢູ່ຄືລິງນີ້ ເອົາຢູ່ຫຍອກໆຢູ່ຕິ. ແມ່ນ. ໂອ້ຍ FC ແມ່ນລຳກຽງ ຄອມເມັນຄັກ ໂອ້ ວ່າມື້ໃດອັນໄອ້ເກັ່ງພັກນະ ພາໄປຫາອັນປານາງເດີ ເພິ່ນວ່າພີ່ນ້ອງ. ຫາກໍໄດ້ມາຫາ ເພິ່ນກໍຍັງບໍ່ທັນຮູ້ດອກວ່າ ເຮົາລຶ້ງກັນກ່ອນເນາະ. ແຕ່ວ່າປານາງກໍລຶ້ງກັນແລ້ວພີ່ນ້ອງ ແຕ່ເກົ່າ ຫຼິ້ນຫຍັງນຳກັນຢູ່ ຫຼິ້ນນຳກັນ ກິນນຳກັນຫັ້ນແຫຼະ. ແຕ່ວ່າເຮັດວຽກເຮັດຫຍັງແລ້ວກໍມັນເລີຍບໍ່ໄດ້ມາຫາກັນ. ພໍດີກໍເຮັດງານ. ແມ່ນ. ມາແຕ່ບ້ານຫຼືວ່າ ໂອ້ຍ ຮູ້ຈັກປານາງກ່ອນໄດ໋ ຊິຮູ້ຈັກລາຕີນີ້. ຮູ້ຈັກກັບປານາງກ່ອນໄດ໋ ເພາະວ່າມາຄຸ້ມນັ້ນດຸເດ້. ວັນນີ້ລາຕີມາຫຼິ້ນນຳປານາງ ກໍຊິຮູ້ ກໍຊິໄດ້ກັນ. ແຕ່ເກົ່າກໍແບບເຄີຍໄປຫັ້ນນະ ມີວຽກໃນຊ່ວງນັ້ນເນາະ ເຫັນກັນທຸກມື້. ແມ່ນ ລາຕີກໍໄປຫຼິ້ນນຳປ້າຄູ່ມື້ເນາະ. ແມ່ນ ຊ່ວງນີ້ແບບໃຜກໍເຮັດວຽກແລ້ວກໍແລ້ວ ບໍ່ໄດ້ເຫັນກັນດົນໆ. ນີ້ແຫຼະ ເຮົາກໍເອົາອອກມາຊີ້ແຫຼະ ເມື່ອເຮົາກໍນັ້ນເອົາ. ບັດຊິຂົ້ວ ເຮົາເຮັດແລ້ວບໍ່ໄດ້ໃສ່ຫຍັງບໍ່? ແຄ່ລ້າງສາກ່ອນ. ມີແຕ່ລ້າງຊື່ໆນີ້ແຫຼະ ແລ້ວກໍຂົ້ວໃສ່ເກືອແປ້ງນົວ. ຖ້າຢາກໃຫ້ແຊບກໍໃສ່ແປ້ງນົວຫຼາຍ ໆ. ລ້າງບໍ່ໄດ້ໃສ່ນ້ຳເກືອບໍ່ສາລາ? ບໍ່. ໃຜຊິໄປໃສ່ນ້ຳເກືອ ບໍ່ແມ່ນ. ເຈົ້າບໍ່ທັນໄດ້ເຄີຍກິນບໍ່? ບໍ່. ຄັ້ງແລກໄດ້ພາເພິ່ນມາ. ຄັ້ງແລກທີ່ເຄີຍເຂົ້າມາ. ເຮົາກຳລັງຊິຫຍອກວ່າເອົາບົ້ງໃສ່. ບໍ່ ຄົນບໍ່ຢ້ານບົ້ງ. ເພິ່ນບໍ່ໄດ້ຢ້ານເດ້. ບໍ່ຢ້ານຈົກເຈຍນະ. ຄັກອັນນີ້. ບໍ່ຢ້ານບົ້ງກໍລົງບຶງບໍ່ໄດ້ແລ້ວ. ເຮັດຖ່ານແລ້ວບໍ່ ຢູ່ເຕົາຖ່ານຈູດແລ້ວ? ຍັງ. ຍັງວ່າ ຄິດວ່າຈູດຄວັນຕວດ ໆ ຂອງແມ່ເຖົ້າໄດ້ນະ ຄວັນຕວດໆນະ. ແມ່ເຖົ້າເພິ່ນຊິຈູດໄວຂະໜາດເນາະ. ກໍພໍລາວຈັ່ງກ້າວພາເມືອ. ແມ່ນ ລາວເຮັດຖ່ານດຸ ດຸ ອັດສະນາໄດ້ຢູ່. ມີລູກເຂົາຢູ່ ອ່ອນພໍດີແຊບເດ້. ໄປຂັບລົດໃຫ້ປ້າເດີ ສະ ຄະແນມບໍ່ໄດ້ໄປເຮັດງານ. ຂັບໄປເອົາຢູ່ໃສ? ໄປເອົາຄືນ. ປ້າກອງໄວ້ແລ້ວໃນນອກຫະ. ຄືນຫັ້ນນະ ຢູ່ຫວ່າງໃດລະ? ບໍ່ແມ່ນເລວພາຍນີ້ບໍ່? ແລວພາຍ. ຕອນແລງໄດ້ບໍ່? ກໍໄດ້. ພໍດີເຢັນໆແດ່. ເພາະວ່າຕອນນີ້ຍັງຊິມີ ມັນຮ້ອນ. ມີກໍໄປກັນ. ນີ້ແຫຼະ ເອີຍວ່າຊັ້ນ ຄັກອີ່ຫຼີເດີ ຂົ້ວ ແຕ່ວ່າໃຫ້ປັນໃຫ້ເດີ ປັນໃຫ້ເດີນີ້. ມາສວຍພີ່ນ້ອງ ເວົ້າຫຍອກຊື່ດອກ. ບໍ່ ມັນກໍນັບມື້ງໍໄປຢູ່ເດ້. ມື້ໜ້າກໍຈັ່ງມາໃໝ່. ມື້ໜ້າແຮງຊິຫຼາຍແລ້ວນີ້. ໂອ້ ມັນໂຕ ແຖວໂຄ້ງບ່ອນເຮົາໄປຫະ ຫຼາຍ ແຮງຄັກແລ້ວເນາະ. ແຖວອັນ ມຂ ນະ. ມຂ ນະກໍເປັນໄດ໋. ບ່ອນຂ້ອຍພາເຈົ້າໄປ ຕົ້ນຄູນນີ້ມັນກໍມັກຈັບຄືກັນ. ຕົ້ນຄູນຫັ້ນໂຕໃຫຍ່. ມື້ເຊົ້ານີ້ກະສາ າວຫຼ້າອັນນັ້ນ ສາວອັນນັ້ນໃຫຍ່ເກັບຢູ່. ເອີ ເພິ່ນເກັບຢູ່ແຖວນັ້ນ. ຄັກອັນນີ້ນະ ເບິ່ງແດ່ ໃບໃຫຍ່ໆ ມັນກໍມີປະມານສາມໂຕ. ມາເບິ່ງດູຫາ. ນີ້ ໃບໃຫຍ່ໆ ມັນຊິເປັນແບບນີ້. ໂຕໃບນ້ອຍກໍໂຕໜຶ່ງເນາະ. ບັດຕອນໄປບົ້ງມັນນ້ອຍໆເນາະ ມາແຕກເປັນນາງບັກໃຫຍ່. ໃຫຍ່ເດ້. ເຫັນບໍ່ ມູນຄ່າເພິ່ນ. ເອີ ເອີ ຊິເປັນແມງກະເບື້ອອີ່ຫຼີເນາະ ນີ້ ເລີ່ມເປັນລາຍປີກມັນອ່ອນ. ມັນແກ່ແລ້ວມັນກະນັ້ນ ເລີ່ມເປັນປີກ ອະ ແມງກະເບືອ ໜ້າບິນຢູ່ຫັ້ນນັ້ນນີ້ ນີ້ ມັນ ອ່ະ ແມງກະເບືອນະ ຫຼາຍແນວເປັນໄດ໋. ແມ່ນ ມັນມີສີອອກດຳໆກໍມີ ສີ ບົ້ງຈັບແຂນເພິ່ນຫັ້ນນະ ເບິ່ງແດ່. ອໍ ບົ້ງກະໄຕ່ແຂນ ພໍໄຕ່ແຂນ. ມັນຫຼາຍແທ້ໃດ໋. ນ້ອຍ ບ່ອນຫຼາຍໆນີ້ເຕັມໝົດຫົວພຸ້ນເດ້ ເຂົ້າໄປມັນຕົກອ້າລົງມາແລ້ວ. ບາງຄົນນະ ເວົ້າວ່າຢ້ານບົ້ງ ແຕ່ວ່າກິນອັນນີ້ເດ້ ເຮົານະຫົວແຫຼະ. ອັນແຫຼໄປໃສມັນ? ຈັກ ຄືບໍ່ໄດ້ເຫັນ ເພິ່ນຢູ່ເຮືອນບໍ່? ເພິ່ນກໍຢູ່ເຮືອນ ນອກຈາກໄປຕັດໄມ້ນຳແມ່. ສຽງໝາກມ່ວງຫຼົ່ນ. ແມງກະເບືອ ບົ້ງເປັນ. ບັດແມງນ້ຳມ່ວງອັນນັ້ນນະ ແມງນ້ຳມ່ວງຫະ ແມງອັນນັ້ນ ແມງນ້ຳນ້ຳ ແມງດາກັບແມງປໍ ມັນຫຼາຍສີເດ້ ແມງນ້ຳມ່ວງກໍໄດ້ ແມ່ນ ຫຼາຍສາຍພັນ. ແມງນ້ຳນ້ຳຫະ ເປັນແມງອັນນັ້ນ ແມງປໍຢູ່ບ້ານເຮົານະ ມັນຂຶ້ນເປັນແມງນ້ຳມ່ວງຫຼາຍເທື່ອ. ຕອນເຊົ້າແບບນີ້ນີ້ ຍາມນີ້ແຫຼະນີ້ ຂາວກ່ຳຢູ່ໜ້ານ້ຳນະ. ປີນີ້ເມືອເຮັດນາບໍ່? ຍັງບໍ່ຮູ້ຊິໄດ້ເມືອຫຼືບໍ່. ຟັງເບິ່ງຕໍ່ໄປ. ໂອ້ຍ ຟັງແນວໃດ? ຕ້ອງຫາຕັງກ່ອນຊິ. ຫາເວລານີ້ແຫຼະ. ຈັ່ງໃດກໍຕ້ອງຫາຕັງກ່ອນຢູ່ແລ້ວ. ເອົາ ຫາ ຊ່ວງເຮົາບໍ່ໄດ້ເຮັດນາເນາະ ຖ້າເຮົາບໍ່ໄດ້ເຮັດນາ ພັດຊິຢູ່ຊື່ໆກໍແລ້ວແຫຼະ. ແມ່ນ ຍາມເຮັດນາກໍ ເອົາເວລາວ່າງໃຫ້ມີປະໂຫຍດ. ຍາມເຮັດນາກໍເຮັດນາກ່ອນ. ເອົາເນາະ ອີ່ຫຼີເດ້. ຖ້າເຮົາຊິຖ້າຈົນຮອດຍາມເຮັດນາກໍ ມັນກໍບໍ່ໄດ້ຫຍັງ. ດີລະມີນາ ດີກວ່າບໍ່ມີເນາະ. ເອີຍ ຊື້ເພິ່ນກໍແພງເດ້ພີ່ນ້ອງ ເປົາໜຶ່ງ 800,000 ແລ້ວດຽວນີ້ ເຂົ້າມັນງາມໆເນາະ. ນອກຈາກວ່າເຂົ້າບໍ່ງາມ ຊິປະມານ ຊື້ຄືນັ້ນກໍ 700,000. ແພງ ສອບໜຶ່ງກໍໄດ້ ເຂົ້າຊື້ນະເປືອງເທົ່າໃດ. ແປັບດຽວກໍເບິດ ດຽວຈະຄືວ່າເຮົາກິນຫຼາຍນີ້ແຫຼະ. ອັນນັ້ນເຂົ້ານະບໍ່ເປືອງດອກລາຕີ ມັນເປືອງກັບ. ເກັບໄປເກັບມາກໍບົກລົງ ບົກລົງ ບົກກັນແຫຼະ ໃບໄມ້ ກໍຊິວ່າ ອອກ ຕັ້ງເກັບຊະກ່ອນເນາະ. ພໍດີລາຕີເພິ່ນມາຫາ ມັນອັນໂຍກ ເກັບ ຫົ່ມເກັບກໍນ້ອຍໆໄດ້ ເພິ່ນຫົ່ມເກັບນີ້ກໍໄດ້. ເອົາ ມັນບໍ່ມີເທົ່ານີ້ ຕົ້ນໄມ້ດອກນ້ອຍໆນີ້. ອັນນັ້ນກ່ອນກໍໄດ້ ນີ້ນາທີແຫຼະ ໄປບາດນີ້ ອອກເມືອແລ້ວບາດນີ້. ພະນາງເພິ່ນຫິວເຂົ້າແລ້ວພີ່ນ້ອງ ເພິ່ນວ່າ ຫິວເຂົ້າແລ້ວໄດ໋. ມາເລາະເບິ່ງເນາະ ພໍດີມາເຈີພະນາງເອື້ອຍດວງເພິ່ນເກັບພີ່ນ້ອງ. ມື້ໜ້າຜູ້ໃດຈັກຊິມາຫາເກັບ ເພາະວ່າມື້ນີ້ ຍັງຫຼາຍຢູ່ດອກ. ແມ່ນ ເພາະວ່າມັນຄົດ ມື້ນີ້ແປວ່າມີຄົນມາເກັບຫຼາຍແດ່. ເອີ ແຖວບ້ານໜອງຜືເທົ່າໃດຄົດ ວ່າເອົາມາເປັນລົດ ມາເປັນຄັນລົດ. ບໍ່ຕິແຕ່ໄດ້ຍິນວ່າມາແລ້ວ ເຮົາລະມາບໍ່ທັນ ມາສວຍແລ້ວ ເຮົາບໍ່ຮູ້ວ່າມັນມີເດ້ຊະ. ໄດ້ຊິມາລະມາຍາມມື້ແລງ. ເອີ ມັນຈັ່ງຫົ່ມ. ເອີ ຕອນແລງນີ້ພໍດີມັນແຕກເນາະ. ມັນກຳລັງເກາະຢູ່ເດ້. ເອົາມາໄປແລ້ວແທ້. ເຫັນບໍ່? ຕົວນີ້ກົ້ມຫາຄັກໆເລີຍເນາະ. ເອີ ຄະແນນດຸຫັ້ນນະ ປືດນຳໄມ້ນະນີ້. ແດດຮ້ອນອັນນີ້ບໍ່ດົນດອກ ແດດຮ້ອນອັນນີ້ບໍ່ດົນດອກ ມັນກໍແຕກໃໝ່. ແມ່ນ ຈັ່ງຊີ້ແຫຼະ. ພວກໜຶ່ງເມືອໄປ ເອົາເມືອແລ້ວ. ຄືໄດ້ຍິນສຽງ ໄດ້ຍິນສຽງລົດ ລົດອອກມາແມ່. ເອີ ລາວກໍຂີ່ລົດຈັກມາ. ແລ້ວຈັກລົດໄປຂີ່ເນາະ ຢູ່ໃນລົດເນາະ. ເດ້ ໃບຜັກຂີ້ເຫຼັກມັນຍັງຫຼາຍເດ້ ໂຕນີ້ນີ້ ເດ້ ກອງໄວ້ຢູ່ໃສຫາ. ເອົາ ແຖວບ້ານໜອງຜືນະ ອັນມັນບໍ່ມີມືຖືເລີຍເດ້ ຫາແມງແຫຼະ ກໍບັດນີ້ກໍບໍ່ມີມືຖືເມືອ ກະເທກອງຫັ້ນແລ້ວບັດນີ້ ເຂົາຍັງຊິມາອີກເດ້ ຮອບແລງຫັ້ນ. ເອີ ມັນຕີງເນາະ ແມງອັນນີ້ເນາະ. ແມ່ນ ເວລາເຮົາຈັບນີ້ຕີງຕຶກໆໆຢູ່. ໃຫ້ເຫດຜົນເນາະ ໃຫ້ເຫັນໃນຄລິບ ຄລິບເບົາ ອັນນັ້ນຫະ ເຂົາເຈົ້າເອົາບົ້ງນີ້ເດ້ເມືອຂົ້ວ. ເອີ ແມ່ນຫັ້ນແຫຼະ ແມ່ນແຫຼະ. ແນມບົ້ງໂຕໃຫຍ່ ມັນກໍ ແມ່ນ ໂຕໃຫຍ່ ໂຕໃຫຍ່ໆ ແບບນີ້ລະຄັກ. ປານາງກໍໄດ້ພໍໄດ້ອັນນັ້ນຢູ່ພີ່ນ້ອງ ພໍຂົ້ວຢູ່ເນາະ. ບົ້ງກໍເອົາເມືອ ອັນນີ້ ພໍດີມັນຊິເອົາເມືອ. ອັນນີ້ນະ ຄັກຢູ່ເດ້ ມັນຊິເປັນແບບນີ້ແຫຼະ ໜອນຜີເສື້ອ ໜອນຜີເສື້ອ. ທາງລາວເຮົາພັດເອີ້ນດັກແດ້ພີ່ນ້ອງ ບໍ່ໄດ້ຄືກັນດອກ. ແມ່ເຖົ້າເພິ່ນມາຫາເກັບຂີ້ເຫຼັກບໍ່ໄດ້ແລ້ວບາດນີ້ເນາະ. ມັນເປັນຫ້ຽນເບິດແລ້ວວະ. ມື້ເຊົ້ານີ້ເພິ່ນກໍມາເກັບດັກແດ້. ມາພໍ້ກັນ ມາເລາະຫາແຖວນີ້ແຫຼະພີ່ນ້ອງເອີຍ. ເພິ່ນບໍ່ເຄີຍຂົ້ວພີ່ນ້ອງ ບໍ່ໄດ້ຮູ້ຈັກວ່າ ພໍດີພາກັນແວ່ເຂົ້າມາເຫັນເພິ່ນເກັບຫຼາຍໆ. ພໍດີໄປແວ່ ແມ່ນ ແວ່ຫາແມ່ເຖົ້າ ແວ່ເບິ່ງແມ່ເຖົ້າຄຳ ເກັບຫຼາຍ ຄົນເກັບຫຼາຍໆ ເພິ່ນວ່າທາງບ້ານໜອງຜື. ເດ້ພີ່ນ້ອງ ໂຕບົ້ງຊິເປັນແບບນີ້ແຫຼະເນາະ ມັນຈັບຢູ່ແບບນີ້ແຫຼະ ຢູ່ສູງ. ປ່າຂີ້ເຫຼັກແຖວນີ້ກໍເຂົາເຈົ້າບໍ່ໄດ້ຕັດເນາະ. ປ່າໝາກມ່ວງກໍມີເດ້ແຖວນີ້ກໍເນາະ ໝາກມ່ວງ ໝາກມ່ວງກະຊໍບໍ? ດຽວນີ້ມັນກໍຫຼົ່ນຢູ່ ໝາກມ່ວງກະຊໍ. ຫວານບໍ່? ຫວານ ລອງກິນເບິ່ງດູ. ມີໜູມາກິນກາງຄືນນະ. ຫາກ່ອນເດີ ຈັກໂຕຈັກໃດ ມີຢູ່ບໍ່? ຢາກເຫັນດັກແດ້ນີ້ນະ. ມາເລາະປ່າພີ່ນ້ອງ ເລາະເບິ່ງໜອນຜີເສື້ອເນາະ ກຳລັງເປັນໂຕພີ່ນ້ອງ ລອກບົ້ງແລ້ວກໍເອົາມາເປັນໂຕໜອນບາດນີ້. ໂອເຄ ເອົາ ພີ່ນ້ອງເອີຍເນາະ ມີແຕ່ວ່າຊິຂໍຈົບຄລິບກ່ອນບາດນີ້. ອາກາດກະແດດແລ້ວ ປານາງເພິ່ນກະຜູ້ຍ່າງອອກໄປຖ້າພີ່ນ້ອງເອີຍ ເພິ່ນກະຫິວເຂົ້າແລ້ວ. ມາເຈີເພິ່ນຢູ່ປ່າພີ່ນ້ອງ ບໍ່ໄດ້ເຫັນເພິ່ນຢູ່ທາງເຕົາຖ່ານກະ ໄປບາດນີ້ ກັບເນາະ ອ້າຍເກັ່ງເນາະ. ຮ້ອນບໍ່? ຢ້ານ. ຮ້ອນບໍ່? ຮ້ອນບໍ່? ຮ້ອນຢູ່ ມັນຮ້ອນເດ້. ໂດຍ ເອົາ ພີ່ນ້ອງ ຄລິບນີ້ກໍຊິຂໍລາໄປກ່ອນເດີພີ່ນ້ອງ ຖ້າພົບພໍ້ຄລິບໜ້າເດີພີ່ນ້ອງ. ໂດຍ ຈາກຄລິບນີ້ກໍລາໄປແລ້ວ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເດີພີ່ນ້ອງ.